ວາມຄາໃຈຫຼາຍໆຢ່າງ. ບາງຄົນຍັງແບບງົງວ່າ beauty standard ແມ່ນຫຍັງ ຫຼືບາງຄົນກໍຍັງມີຄວາມເຂົ້າໃຈຜິດໆ ຫຼືວ່າບາງຄົນກໍຮູ້ສຶກວ່າ ງາມມັນຕ້ອງແບບນີ້ແບບນີ້ ແລ້ວເຮົາໄປຕັດສິນຄົນອື່ນ ມັນຖືກບໍ່ວະ? ສະບາຍດີ. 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 ມື້ນີ້ມາພົບກັນກັບປົນ ແລະ ລິຕ້າອີກແລ້ວ. ແຕ່ວ່າມື້ນີ້ກໍບໍ່ໄດ້ມາສອງຄົນຄືເກົ່າ ມາອີກແລ້ວນີ້ ຄົນນີ້ ຄົນນີ້ເນາະ ລາວແມ່ນໃຜ? ເຮົາຕ້ອງໄດ້ມາທຳຄວາມຮູ້ຈັກ. ລາວແມ່ນໃຜລະ? ແຕ່ວ່າຜູ້ນີ້ ແນະນຳຕົວເອງ ແມ່ນໃຜ? ເພິ່ນເດແມ່ນໃຜ? ເອົ້າ ອັນສະຫຼຸບແລ້ວຄືວ່າບໍ່ຮູ້ຈັກກັນ ບໍ່ຮູ້ຈັກກັນເນາະ ແບບເຈີກັນຂ້າງທາງແລ້ວແບບວ່າ ເອົາມາເລີຍ ດຶງກະ ຊາກລາກມາເລີຍເນາະ. ອ່ະ ແນະນຳຕົວເອງກ່ອນເນາະ. ສະບາຍດີທຸກໆຄົນເນາະ ຕາມົນເດີ ຫຼືວ່າ ສິລິວິມົນ ສິລິມຸງຄຸນເນາະ. ຕອນນີ້ກະເຮັດວຽກໃນວົງການບັນເທີງ ທັງເບື້ອງໜ້າ ແລ້ວກະເບື້ອງຫຼັງ ເພິ່ນວ່າຈັ່ງຊັ້ນເນາະ. ແລ້ວພ້ອມນີ້ກະຍັງທັງເປັນນັກກິລາຄາຣາເຕໂດ ແລ້ວກະທັງເປັນຄູສອນ ແລ້ວກະເປັນກຳມະການພ້ອມ. ນີ້ແຫຼະ ເຂົາເຈົ້າເອີ້ນວ່າແບບວ່າເພີເຟັກ ເຮັດວຽກກະເກັ່ງ ແລ້ວກະເປັນນັກກິລາ. ກໍເປັນຫຼາຍອັນຄືກັນ. ອໍ ແມ່ນວ່າລືມ ອຸ້ຍ ລືມ ອຸ້ຍ ອຸ້ຍ ກໍເປັນຫຼາຍອັນຄືກັນ. ເຂົາເຈົ້າເອີ້ນເປັນເປັດ ເປັດນ້ອຍ. ເປັດ ເຮັດໄດ້ທຸກຢ່າງ. ໂອ້ ເປັດນ້ອຍ ເປັດນ້ອຍ ເຂົາຈະເປັນເປັດພຣີມຽມ. ເຂົາເປັນເປັດປັກກິ່ງໄດ້ບໍ່ແຊບ? ອຸ້ຍ ໂອເຄເນາະ ສຳລັບມື້ນີ້ເນາະ ທີ່ວ່າເຮົາມາເຈີກັບຕາມົນເນາະ ກໍຈະເປັນຫົວຂໍ້ຂອງເລື່ອງຂອງ beauty standard. ຢາກໃຫ້ຝົນເວົ້າໃຫ້ຟັງແດ່ດູວ່າເປັນຫຍັງມື້ນີ້ເຮົາຈຶ່ງມາລົມກັນໃນເລື່ອງນີ້. ເວົ້າເລີຍເນາະວ່າເປັນຫຍັງຄືເອົາເລື່ອງຂອງ beauty standard ຂຶ້ນມາເວົ້າໃນມື້ນີ້ນີ້. ມັນບໍ່ແມ່ນແຕ່ວ່າເຮົາ ເກສທີ່ເຮົາເຊີນມາ ຫຼືວ່າໂຕເຮົາເອງທີ່ວ່າເຄີຍຜ່ານປະສົບການອີ່ຫຍັງມາ ແຕ່ວ່າມັນກໍຍັງມີຄວາມຄາໃຈຫຼາຍໆຢ່າງ. ບາງຄົນຍັງແບບງົງວ່າ beauty standard ແມ່ນຫຍັງ ຫຼືບາງຄົນກໍຍັງມີຄວາມເຂົ້າໃຈຜິດໆ ຫຼືວ່າບາງຄົນກໍຮູ້ສຶກວ່າ ງາມມັນຕ້ອງແບບນີ້ແບບນີ້ ແລ້ວເຮົາໄປຕັດສິນຄົນອື່ນ ມັນຖືກບໍ່ວະ? ແລ້ວກໍຍັງມີຂໍ້ຖົກຖຽງກັນວ່າ ແລ້ວຕົກລົງແລ້ວນີ້ນະ beauty standard ຄວນເປັນແບບໃດ ແລະແບບວ່າມັນມີແທ້ບໍ່? ແມ່ນ ແລ້ວກໍມີຄວາມຂໍ້ສົງໄສເນາະວ່າ ເຮົາງາມບໍ່ວະ ຫຼືວ່າແບບຄືຕະຫຼາດສັງຄົມມັນຄືປ່ຽນໄປໄວແທ້ ແບບ ແມ່ນ beauty standard ມີແທ້ຫຼືບໍ່? ແລ້ວເຮົາມາລົມກັນເນາະໃນມື້ນີ້ເນາະ ເຊິ່ງວ່າເຮົາກະມາພາຍໃຕ້ຂອງໂຄງການຂອງກຳລັງໃຈເນາະ ເຊິ່ງວ່າ ແມ່ນ ເຮົາກະ ບໍ່ໄດ້ແມ່ນຜູ້ຊ່ຽວຊານດອກ ແຕ່ວ່າພວກເຮົາຫັ້ນນະ ກະເປັນສ່ວນໜຶ່ງຂອງກຳລັງໃຈ ອາດຈະເປັນອາສານີ້ກໍຕາມແຕ່ເນາະ. ແລ້ວບັດນີ້ພວກເຮົາຫັ້ນນະ ຢາກມາເວົ້າເລື່ອງຂອງ mental health ນີ້ແຫຼະ ແບບຢູ່ໃສກໍເວົ້າໄດ້ ບໍ່ແມ່ນພຽງແຕ່ວ່າເປັນເລື່ອງທີ່ຕ້ອງໄປຫາໝໍເທົ່ານັ້ນ. ມັນກໍເປັນ journey ໜຶ່ງ ແລ້ວມື້ນີ້ ກໍເປັນການເລີ່ມຕົ້ນເນາະ ເຮົາກໍຄິດວ່າເລີ່ມຕົ້ນຈາກຄົນທີ່ວ່າຢູ່ອ້ອມຂ້າງເຮົາກ່ອນ ບໍ່ວ່າຈະເປັນໝູ່ເພື່ອນເນາະ ຫຼືວ່າອາດຈະແບບມາ social media ຈັ່ງຊີ້ກໍໄດ້ເນາະ. ມັນກໍຈະມີຫຼາຍໆທາງໃນເລື່ອງຂອງເສັ້ນທາງຂອງ mental wellness ຂອງເຮົາ. ແມ່ນ ເລີ່ມກັນເລີຍ ບໍ່ເສຍເວລາໄດ໋ນີ້ ເບິ່ງມີແຕ່ຄົນເວົ້າເກັ່ງ. ເຂົາຮູ້ສຶກວ່າເພິ່ນຫັ້ນນະ ມີແບບເກັດອີ່ຫຍັງກ່ຽວກັບ beauty standard ທີ່ເພິ່ນຈະມາເວົ້າສູ່ພວກເຂົາຟັງ. ສຳລັບ beauty standard ເນາະ ເຂົາຄິດວ່າມັນກໍເປັນອີ່ຫຍັງທີ່ subjective ຫຼືວ່າມັນເປັນອີ່ຫຍັງທີ່ສະເພາະສຳລັບແຕ່ລະຄົນອີ່ຫຼີຫັ້ນນະ. ເພາະວ່າເອົາ ຕອນນີ້ເຮົາຢູ່ເອເຊຍເນາະ ເທຣນຂອງເອເຊຍກໍຈະເປັນອີກແບບໜຶ່ງ ງາມແບບເອເຊຍກໍຈະເປັນແບບໜຶ່ງແມ່ນບໍ່? ແລ້ວກໍຢູ່ຢູໂຣບກໍຈະເປັນອີກແບບໜຶ່ງ ເມກາກໍຈະເປັນອີກແບບໜຶ່ງ. ຄືເຂົາເນາະ ເວລາເຂົາເຫັນຄົນເມການະ ບາງເທື່ອເຂົາຈະແບບວ່າເຫັນຮູບຊື່ໆ ແລ້ວເຂົາຈະພໍທີ່ຈະເດົາໄດ້ວ່າເຂົາເຈົ້າມາຈາກເມກາ ດ້ວຍເທຣນຂອງການແຕ່ງໜ້າ ຫຼືວ່າບາງເທື່ອຄິ້ວອີ່ຫຍັງຊີ້ນະ. ແຕ່ວ່າຄັນສົມມຸດວ່າເຮົາຊິຍ້ອນໄປເນາະ ເວົ້າເລື່ອງປະຫວັດສາດ ເຮົາກໍຈະເຫັນແບບຄວາມງາມຂອງຜູ້ຍິງຫັ້ນນະທີ່ແຕກຕ່າງກັນ. ແລ້ວຄຳຖາມຄືໃຜ define? ກໍອາດຈະແມ່ນຄົນໃນສັງຄົມ ຫຼືວ່າຄົນທີ່ວ່າມີອິດທິພົນເນາະ ບໍ່ວ່າຈະເປັນໃນເລື່ອງຂອງວົງການແຟຊັນບໍ ທີ່ວ່າອາດຈະເປັນການອຸປະທານໝູ່ບໍ ຫຼືອີ່ຫຍັງຈັ່ງຊີ້ຫັ້ນນະ. ຄືສະໄໝກ່ອນເນາະ ບໍ່ຮູ້ວ່າແຕ່ລະຄົນຈື່ບໍ່ ຜູ້ສາວອັນໜຶ່ງທີ່ວ່າລາວແບບວ່າຈັບກະໂປງຫັ້ນນະ ກະໂປງບານໆ ແລ້ວ ໂອ້ ມາຣິລິນ ມອນໂຣ ເດ້ ມາຣິລິນ ມອນໂຣ ແມ່ນບໍ່? ຄືຍຸກນັ້ນເນາະ ກໍຈະຕ້ອງເປັນຜູ້ຍິງທີ່ວ່າແບບວ່າ curvy ໜ້ອຍໜຶ່ງ ເນາະ curvy ໜ້ອຍໜຶ່ງ ແລ້ວກໍແບບວ່າມີເນື້ອມີໜັງຈັ່ງຊີ້ນະ ແບບນັ້ນເອີ້ນວ່າງາມ ຫຼືວ່າເຊັກຊີ. ມັນກໍຈະມີບາງຍຸກທີ່ວ່າຄົນຈະແບບນິຍົມໃນການທີ່ແບບວ່າເຮັດແບບຕົວເອງໃຫ້ໂຕນ້ອຍໆ ຈ່ອຍໆ ສະລິມ. ຊ່ວງອັນນ່າ ໂມເດວຍຸກ 90 ແມ່ນ ເປັນແບບ ແມ່ນ skinny ໂມເດວ ແມ່ນ ອີ່ຫຍັງແບບນີ້ນະ ຕ້ອງແບບຈ່ອຍໆ ນ້ອຍ ໆ. ຍຸກ 90 ຈະມັກໃຊ້ເຄື່ອງທີ່ວ່າຮັດໆ ແບບ ໂສ້ງຮັດໆ ເລັກກິງ ເລັກກິງ ອີ່ຫຍັງປະມານນີ້. ແລ້ວຖ້າແບບຄົນໂຕໃຫຍ່ຊີ້ກໍຈະເສຍຄວາມໝັ້ນໃຈ. ແມ່ນໆໆ. ແລ້ວມັນມີອີກອັນຍຸກໜຶ່ງ ກໍຍຸກເຣເນຊອງເນາະ ຕອນນັ້ນກໍແບບຜູ້ຍິງຕ້ອງແບບວ່າຂາວຄືໄກ່ ອັນອີ່ຫຍັງໄກ່ວ່າຊັ້ນ ໄກ່ຕົ້ມຫວາ ໄຂ່ປອກ ໜ້າຕ້ອງນຽນ ແລ້ວເຂົາເຈົ້າແບບໃສ່ແປ້ງອີ່ຫຍັງຕ່າງໆ ແລ້ວແບບເຮັດໃຫ້ເຂົາຂາວ ແບບນັ້ນລະແມ່ນງາມ. ແບບນັ້ນແມ່ນງາມ ໃນຍຸກຂອງເຣເນຊອງ. ນອກຈາກຍຸກແລ້ວກໍຍັງຄືອັນເອື້ອຍລິຕ້າເວົ້າເນາະ ຕາມແຕ່ລະປະເທດອີກ ຄືຍີ່ປຸ່ນເນາະ ຄືທີ່ເຮົາເຫັນເພິ່ນແຕ່ງໜ້າຈັ່ງຊີ້ ກໍຈະແບບຂາວໆ ແບບສົບນ້ອຍໆ ຈະແຕ່ງແບບເປັນເທຣນແບບນັ້ນ ຫຼືແບບຄືຍຸກນີ້ຄືກັນເນາະ ແບບ ຟິລເລີຊ່ຳ ກໍບໍ່ຄືກັນ ແບບວ່າຄືສົມມຸດວ່າເຮົາໄປເບິ່ງ ເອົາເລື່ອງຄິ້ວຊະ ວ່າມັນຄ່ອນຂ້າງເດັ່ນ ແຕ້ມຄິ້ວແບບເກົາຫຼີ ແບບລາວ ຫຼືແບບວ່າແບບສາຍຝົນຊີ້ນະ ກໍບໍ່ຄືກັນ ບໍ່ຄື ກໍບໍ່ຄືກັນເນາະ. ມັນກໍແບບເປັນອີ່ຫຍັງທີ່ເຮົາກໍຄິດວ່າແຕ່ລະບ່ອນມັນກໍມີ beauty standard ທີ່ວ່າເປັນແບບໂດຍລວມແບບນັ້ນຄືກັນ. ທີ່ຈິງແລ້ວມັນກໍມີຄຳຕອບຢູ່ໃນຫັ້ນຢູ່ແລ້ວວ່າມັນເປັນອີ່ຫຍັງທີ່ມັນບໍ່ພຽງແຕ່ວ່າມັນປ່ຽນໄປຕະຫຼອດ ແຕ່ມັນກໍເປັນລົດສະນິຍົມຂອງອາດຈະເປັນກຸ່ມຄົນກຸ່ມໜຶ່ງ ຫຼືວ່າ ຂອງຜູ້ໃດຜູ້ໜຶ່ງ ຂົງເຂດຂອງອັນໃດອັນໜຶ່ງຈັ່ງຊີ້ຫັ້ນນະ ເຊິ່ງວ່າມັນຊິມາຕັດສິນວ່າ ເອີ ເພິ່ນແຕ່ງໜ້າແບບນີ້ນະ ເພິ່ນບໍ່ງາມ ເຂົາງາມກ່ອນຈັ່ງຊີ້ນະ. ເອີ ມັນກໍບໍ່ໄດ້ ມັນກໍບໍ່ແມ່ນຫັ້ນນະ. ຄັນທຽບງ່າຍໆເນາະ ກໍຄືແບບລົດຊາດອາຫານທີ່ມັກ ແລ້ວໄປກິນເຝີ ແຕ່ລະຄົນປຸງຄືກັນຊະບໍ? ກໍບໍ່ຄື ບາງຄົນ ບາງຄົນບໍ່ປຸງເລີຍກໍມີ ບາງຄົນບໍ່ປຸງ ແມ່ນໆ ຄືເຮົານີ້ບໍ່ປຸງເລີຍ ແບບມັກແບບສົດໆ ຈັ່ງຊີ້ນະ. ອັນນີ້ມັກສົດໆ ຄືອັນນີ້ ເອີ ແບບບໍ່ປຸງຫຍັງຫຼາຍ ຂໍບີບບັກນາວໃສ່ແດ່ ຂໍ ໜ້ອຍໜຶ່ງກໍດີໃຈ. ອ່ະ ໂອເຄ ບັດນີ້ເຮົາຈະໄປຄຳຖາມຕໍ່ເລີຍເນາະ ເພື່ອບໍ່ເປັນການເສຍເວລາ. ອາດຈະຖາມຕາມົນວ່າ ສຳລັບຕາມົນເດວ່ານິຍາມຂອງແບບວ່າ beauty standard ຫຼືວ່າເຮົາຄິດເຫັນຈັ່ງໃດກັບຄຳວ່າ beauty standard ນີ້? ຄ່ອນຂ້າງບໍ່ແຕກຕ່າງກັບເອື້ອຍລິຕ້າປານໃດ ແຕ່ສຳລັບຕາມົນເອງຄິດວ່າ beauty standard ມັນຈະມີຂອງແຕ່ລະຄົນໄປ. ຄືເຮົາເນາະ ຄືຕາມົນເອງກໍຈະເບິ່ງອີກ ແຕ່ລະຄົນຫັ້ນແຕກຕ່າງກັນໄປ ແລ້ວກໍເຮົາກໍຈະມີແບບນິຍາມຂອງຕົວເອງວ່າ ເອີ ຜູ້ນີ້ຫຼໍ່ ຜູ້ນີ້ງາມ ແຕກຕ່າງ. ເອີ ມັນກໍຊິແບບມີລົດສະນິຍົມຂອງຕົວເອງຫັ້ນນະ. ເອີ ແລ້ວກໍປ່ຽນໄປອີກໄດ໋ ບາງທີແບບມື້ນີ້ວ່າຜູ້ນີ້ງາມ ມື້ອື່ນ ມື້ຮື ຫຼືວ່າປີໜ້າ ປີໃນຈັ່ງຊີ້ນະ. ມັນປ່ຽນໄປຕະຫຼອດເລີຍ ຮູ້ສຶກແບບນັ້ນເລີຍ. ຄິດພໍ້ເລີຍ. ແບບຜູ້ຍິງບາງຄົນເດລູໆຫັ້ນນະ ວ່າແບບເວລາເບິ່ງໜັງເກົາຫຼີ ເລື່ອງນີ້ຂ້ອຍມັກຜູ້ນີ້ ເລື່ອງໃໝ່ເປັນຜູ້ໃໝ່ບໍ່ລະ? ເອີ ເລື່ອງໃໝ່ເປັນຜູ້ໃໝ່ບໍ່? ແມ່ນບໍ່ ແມ່ນບໍ່? ແລ້ວມາຍ້ອນກັບຄືສົມມຸດວ່າປີແລ້ວເບິ່ງໜັງເລື່ອງໜຶ່ງ ໂອ້ຍ ຂ້ອຍມັກພະເອກຜູ້ນີ້ແຮງ ປີຕໍ່ມາເບິ່ງອີກເລື່ອງໜຶ່ງນະ ມັກອີກຄົນໜຶ່ງເລີຍເດ້. ແບບມັນກໍເປັນອີ່ຫຍັງທີ່ມັນເຄື່ອນເໜັງ ແລ້ວມັນກໍປ່ຽນໄດ້ເນາະ. ແມ່ນ ແຕ່ວ່າທັງນີ້ທັງນັ້ນມັນກໍຈະມີຜົນກະທົບສັງຄົມນຳທີ່ເຮົາ ຕັ້ງແຕ່ເຮົາເກີດມາ ແລ້ວພໍ່ແມ່ ອາຈານ ອ້າຍເອື້ອຍນ້ອງທີ່ແບບວ່າບອກເຮົາວ່າ ໂອ້ ຜູ້ນີ້ງາມໃດ໋ ແລ້ວເຮົາກໍຈະຈື່ມາເລີຍວ່າ ວ່າແບບນີ້ງາມ ເອີ ແບບນີ້ງາມ ຕ້ອງຕາແບບນີ້ ຕ້ອງດັງແບບນີ້ ຕ້ອງຜິວແບບນີ້ ມັນກໍເລີຍເປັນອີ່ຫຍັງທີ່ເຮັດໃຫ້ເຮົາແບບ ເອີ ງາມ. ແຕ່ວ່າຕໍ່ມາດ້ວຍສັງຄົມທີ່ປ່ຽນໄປ ທີ່ເຮົາເຫັນແບບໂລກກວ້າງຂຶ້ນເບາະ ດ້ວຍອິນເຕີເນັດອີ່ຫຍັງນຳ ເຮົາກໍຈະເຫັນແບບຫຼາຍໆພັນ ຫຼາຍໆຊາດພັນ ເອີ ມັນກໍຊິຂະຫຍາຍໂຕໄປຕື່ມໃນມາດຕະຖານຄວາມງາມຂອງເຮົາອີກ. ແມ່ນໆ. ສຳລັບນ້ຳຝົນເດ beauty standard? ຄັນຊິເວົ້າວ່າບໍ່ມີເລີຍ ກະຊິແບບປອມ ກະບໍ່ຢາກອັນນັ້ນເນາະ ເພາະວ່າກະເຊື່ອແຫຼະວ່າແຕ່ລະຄົນມັນກະມີລົດຊາດທີ່ມັກ ມີລົດສະນິຍົມທີ່ມັກບໍ່ຄືກັນຢູ່ແລ້ວຫັ້ນນະ. ແຕ່ວ່າທັງນີ້ທັງນັ້ນນະ ສິ່ງທີ່ສຳຄັນສຸດເນາະ ເຮົາບໍ່ຄວນເອົາສິ່ງທີ່ເຮົາມັກຫັ້ນນະ ຫຼືວ່າແບບສິ່ງທີ່ເຮົາຄິດວ່າມັນງາມນະ ໄປຕັດສິນຄົນອື່ນ ໂດຍທີ່ສົມມຸດວ່າເຂົາເນາະ prefer ທີ່ຈະມັກໜ້າຕາສະໄຕລິຕ້າ ແລ້ວເຂົາແບບມັກສະໄຕຕາມົນໜ້ອຍກວ່າ ແລ້ວເຂົາຊິບອກວ່າຕາມົນບໍ່ງາມ ແບບນີ້ມັນກໍບໍ່ຖືກຫັ້ນນະ. ແມ່ນຢູ່ວ່າເຮົາຈະຄິດໃນໃຈ ມັນອາດຈະມີຂຶ້ນມາໂດຍອອໂຕເມຕິກ ແຕ່ວ່າ ມັນກໍເປັນລົດສະນິຍົມຂອງເຮົາ. ເອີ ມັນກໍເປັນລົດສະນິຍົມຂອງເຮົາ ແຕ່ວ່າເຮົາບໍ່ຄວນເອົາສິ່ງທີ່ເຮົາຄິດ ບາງເທື່ອມັນບໍ່ໄດ້ດີຕໍ່ກັບຄົນອື່ນນະ ມາເວົ້າວ່າແບບ ເອີຍ ຜູ້ນີ້ງາມກວ່າຜູ້ນີ້ ຜູ້ນີ້ບໍ່ງາມເດີ ແບບມັນບໍ່ແມ່ນ ເພາະວ່າແຕ່ລະຄົນເນາະ ເຂົາເຈົ້າກໍມີລົດສະນິຍົມທີ່ບໍ່ຄືກັນ. ແລ້ວຄັນສົມມຸດວ່າໂຕເຮົາເອງເດ ເຮົາຄິດວ່າເຮົາງາມ ແລ້ວເຮົາຢູ່ຊື່ໆ ມື້ໜຶ່ງມີຄົນມາບອກວ່າ ຜູ້ນັ້ນງາມກວ່າເຈົ້າເດີ ເຮົາໂອເຄບໍ່ລະ? ເຮົາກໍບໍ່ໂອເຄ. ແມ່ນບໍ່? ເອົາ ຕໍ່ຄຳຖາມຕໍ່ໄປເລີຍ ຄັນສົມມຸດວ່າໂຕຂອງເຮົານີ້ເນາະ ເຮົາຖືກວິຈານ ຫຼືວ່າຖືກກົດທັບດ້ວຍມາດຖານຄວາມງາມແບບໃດແບບໜຶ່ງ ເອົາ ຄັນຄິດງ່າຍໆ ກໍເອົາແບບລາວເລີຍນີ້ແຫຼະໄປ. ຄືບ້ານເຮົາກໍຈະມີຄືກັນເນາະ ຄັນເປັນແບບວ່າຄົນງາມຈັ່ງຊີ້ເນາະ ຄັນເອົາແບບໃຫ້ເຮົາຈິນຕະນາການ ກໍຈະແບບຄົນຂາວໆ ໂຕນ້ອຍໆ ຈັ່ງຊີ້ນະ ຍົກຕົວຢ່າງ ສ່ວນເຮົາບໍ່ເປັນແບບນັ້ນ ພວກເພິ່ນຄິດວ່າມັນມີຜົນກະທົບແບບໃດຕໍ່ກັບຈິດໃຈ ຫຼືວ່າຊີວິດຂອງພວກເພິ່ນ? ອາດຈະຕາມົນກ່ອນ. ຕາມົນກ່ອນເນາະ. ຄືສຳລັບຕາມົນເນາະ ຮູ້ສຶກວ່າກໍມີຜົນກະທົບໃດ໋. ເອີ ກໍເຄີຍທີ່ແບບວ່າເຮົາເປັນຄົນໜຶ່ງທີ່ບໍ່ໝັ້ນໃຈມາກ່ອນໃນການຄວາມງາມຂອງຕົວເອງ ຍ້ອນວ່າສັງຄົມ ຫຼືວ່າຫຼາຍໆຄົນ ບວກກັບເຮົາຖືກປຽບທຽບກັບຄົນອື່ນ ໂດຍສະເພາະແມ່ນເອື້ອຍເຮົາ ເປັນຄົນທີ່ແບບວ່າ ເອີ ງາມ ແລ້ວກໍແບບຢູ່ໃນພິມນິຍົມຂອງຫຼາຍໆຄົນ ລະເຮົາກາຍເປັນແບບວ່າ ເປັນທຸກຄັ້ງທີ່ປຽບທຽບຕະຫຼອດ ແລ້ວເຂົາເຈົ້າຈະບອກວ່າ ອຸ້ຍ ເອື້ອຍງາມກວ່ານ້ອງເນາະ ເອື້ອຍງາມກວ່ານ້ອງເນາະ ແບບ ຫຼືວ່າແບບ ອຸ້ຍ ອັນນ້ອງຄືເອື້ອຍເນາະ ແບບເປັນຟີລແບບຄືເຮົາໜ້າເຖົ້າກ່ອນ ຫຼືເຮົາແບບເຮົາໂຕໃຫຍ່ກ່ອນ ມັນກໍເລີຍກາຍເປັນວ່າມັນບໍ່ໄດ້ເຮັດໃຫ້ເຮົາຮູ້ສຶກວ່າເສຍໃຈໄປໂດຍອັນນັ້ນ ແຕ່ວ່າມັນຄ້າຍໆວ່າຫຼໍ່ຫຼອມໃຫ້ເຮົາວ່າ ເຈົ້າດີບໍ່ພໍ ເຈົ້າບໍ່ໄດ້ງາມ ອີ່ຫຍັງປະມານນີ້ ເຮົາກໍເລີຍກາຍເປັນວ່າເຮົາບໍ່ໝັ້ນໃຈໃນເລື່ອງໜ້າຕາຂອງຕົວເອງເລີຍ. ຄືກ່ອນທີ່ວ່າຈະປະກວດເນາະ ທີ່ຈິງຫັ້ນນະ ເຮົາມີຄວາມຄິດຢາກປະກວດຕັ້ງແຕ່ແບບ ຕັ້ງແຕ່ ເອີ ເຮົາ 17 18 ອີ່ຫຍັງມາແລ້ວ ຕັ້ງແຕ່ເປັນສາວມາແລ້ວ. ແມ່ນ ແຕ່ວ່າດ້ວຍຄວາມທີ່ແບບວ່າເຮົາມີຜິວທີ່ແບບວ່າ ບໍ່ແມ່ນພິມນິຍົມ ບໍ່ແມ່ນພິມນິຍົມ ຜິວແບບຜີແທນ ໂຕກະໃຫຍ່ແດ່ ບໍ່ໄດ້ແບບຮູບຮ່າງນ້ອຍ ແບບຂານ້ອຍ ແລ້ວກະບວກກັບເຮົາ ຮົາມີຄວາມແບບໃນໃຈ ຫຼືວ່າບໍ່ໝັ້ນໃຈມາແຕ່ນ້ອຍຫັ້ນນະ ກໍເລີຍກາຍເປັນວ່າ ໂອ້ຍ ບໍ່ປະກວດດອກ ແຕ່ວ່າຈົນແບບວ່າເຮົາຊຶມຊັບກັບສັງຄົມ ຫຼືວ່າຄວາມຮູ້ທີ່ເຂົ້າມາວ່າ ເຮົາແບບໝັ້ນໃຈຕົວເອງແບບ ຫຼາຍຂຶ້ນ ດ້ວຍແບບສັງຄົມປັດຈຸບັນນີ້ກໍຖືວ່າຍອມຮັບແບບຄວາມງາມຫຼາຍຮູບແບບ ແມ່ນ ເຮົາກໍເລີຍວ່າໝັ້ນໃຈ ແລ້ວກັບອາຍຸທີ່ວ່າຫຼາຍຂຶ້ນ ແລ້ວເຮົາຢ້ານແບບໂອກາດທີ່ພາດໄປ ກໍເລີຍຕັດສິນໃຈທີ່ວ່າຈະປະກວດ ກໍເລີຍເຮັດໃຫ້ວ່າ ເປັນຈຸດເລີ່ມຕົ້ນ ມັນເປັນອີ່ຫຍັງທີ່ຫຼາຍໆຄົນແບບສູນເສຍໂອກາດໄດ້ ກັບ beauty standard ທີ່ຄິດວ່າຕົວເອງບໍ່ດີພໍ ຫຼືວ່າບໍ່ງາມພໍ ລະບໍ່ໄດ້ລົງມືເຮັດໃນຫຼາຍໆຢ່າງ ໂດຍສະເພາະເລື່ອງວົງການບັນເທີງອີ່ຫຍັງປະມານນີ້ ຫຼືວ່າເລື່ອງໃດກໍຕາມແຕ່ ແອໂຮສເຕສບໍ ຊີ້ນະເນາະ ບາງທີເຮົາຢາກໄປ ເຮົາຢາກເຮັດ ແຕ່ວ່າດ້ວຍທີ່ວ່າມາດຕະຖານຄວາມງາມທີ່ເຮົາກຳນົດກອບຕົວເອງໂດຍພ້ອມ ນອກຈາກສັງຄົມແລ້ວ ແລ້ວເຮົາກໍຍັງກຳນົດໃຫ້ຕົວເອງພ້ອມຫັ້ນນະ ກົດດັນເນາະ ແມ່ນ ມັນຟັງເບິ່ງເປັນຊີວິດທີ່ວ່າເຮົາຕ້ອງໄດ້ຄິດຫຼາຍຊັ້ນ ຫຼາຍຕໍ່ຫັ້ນນະ ແຄ່ເຮົາຊິເຮັດອັນໃດອັນໜຶ່ງ ເຮົາກໍຍັງຕ້ອງຄິດຫຼາຍ ແລ້ວເຮົາຍັງແບບບໍ່ຮູ້ອີກວ່າສັງຄົມຊິຕັດສິນເຮົາແນວໃດ ຫຼືວ່າສັງຄົມຊິເວົ້າຫຍັງມາ ແລ້ວແບບເຮົາຊິແຮນເດິນບັນຫານີ້ໄດ້ບໍ່ ອີ່ຫຍັງອີກ ແລ້ວບາງເທື່ອມັນກໍເປັນ ເອີ້ນວ່າເປັນທຳມະຊາດທີ່ວ່າໃນບາງອັນເຮົາກໍຫຼີກລ່ຽງບໍ່ໄດ້ ຈັ່ງຊີ້ນະ ຄືອັນ ເຂົາເຈົ້າກໍມັກເຍີ້ຍເນາະວ່າ ເພາະວ່ານີ້ເປັນຄົນໂຕນ້ອຍເນາະ ຄັນໄປຢູ່ເມກາຈັ່ງຊີ້ນະ ອາດຈະໄປເປັນຄົນແບບວ່າຄືເດັກນ້ອຍໄປເລີຍ ແບບຈ່ອຍໄປເລີຍ ເພາະວ່າຄືຄົນບ້ານເຂົາເຈົ້າກໍຄ່ອນຂ້າງທີ່ວ່າຈະແບບວ່າຫຸ່ນຈະໃຫຍ່ກວ່າເຮົາຈັ່ງຊີ້ນະ ມັນກໍຈະແບບເນາະ ຄຳຖາມກໍຄືວ່າແລ້ວຈຸດຈ້ຳຈຸດຂອງມັນຫັ້ນນະຢູ່ໃສ? ແມ່ນບໍ່ລະ? ສຳລັບເພິ່ນເດ ຝົນ ອັນນີ້ບອກເລີຍວ່າ ກະທົບຈັ່ງໃດ? ກະທົບເດ້ ໂດຍສະເພາະຄັນສົມມຸດເວລາທີ່ວ່າເຮົາຍັງນ້ອຍຢູ່ເນາະ ເຮົາຍັງບໍ່ໄດ້ມີພູມຄຸ້ມກັນເລື່ອງນີ້ຫັ້ນນະ ບໍ່ມີວັກຊີນເນາະ ບໍ່ມີວັກຊີນ ບໍ່ມີວັກຊີນ ບໍ່ມີພູມຄຸ້ມກັນໃນເລື່ອງທີ່ວ່າເຮົາເຈີຄອມເມັນໃນເລື່ອງຂອງແບບບໍ່ດີຫັ້ນນະ ເຮົາຈະຮູ້ສຶກແບບມັນກະທົບກັບຊີວິດເຮົາເລີຍ ໂດຍສະເພາະວ່າບາງເທື່ອ ອັນນີ້ environment ໃນໂຮງຮຽນ ບໍ່ຮູ້ວ່າໃຜເຄີຍເຈີບໍ່ ອາດຈະມີບາງຄົນທີ່ຕອນຍັງນ້ອຍເນາະ ບໍ່ທັນໄດ້ຮູ້ຈັກແຕ່ງໂຕ ແບບຕອນຍັງນ້ອຍເດັກນ້ອຍກະໂປງເນາະ ສົນແຕ່ຫຼິ້ນຢ່າງດຽວ ເຕັ້ນຢາງ ສົນແຕ່ຫຼິ້ນເຕັ້ນຢາງ ແລ່ນຕາກດົງຕາກແດດ ແລ້ວເຮົາແບບຖືກເວົ້າໃຫ້ຊີ້ນະ ອັນນີ້ເປັນປະສົບການສ່ວນໂຕເດີ ກໍຄືອາຈານໂຕດີເລີຍ ຄືຄັນແມ່ນດຽວນີ້ຂ້ອຍຊິໄປຫຍິກໂລດ ກໍຄືແບບຕອນຍັງນ້ອຍເຮົາບໍ່ໄດ້ແຕ່ງໂຕ ເຮົາເປັນຄົນແບບຕາກແດດ ດຳກະດ້າງ ໃສ່ແວ່ນຕາເນາະ ສາຍຕາສັ້ນ ຫົວກະປູໆ ເວົ້າໃຫ້ຂ້ອຍວ່າຊັ້ນເດ ວ່າໝໍຜ່າຕັດທ່ານໜຶ່ງຢູ່ໄທ ວ່າເອີ້ນຂ້ອຍຊື່ນັ້ນເລີຍໃດ ແລະເອີ້ນຫັ້ນນະ ຂໍອະນຸຍາດວ່າບໍ່ມ່ວນ ແລ້ວໄປເຊັນເຊີໃຫ້ແດ່ເດີທີມງານ ວ່າຂ້ອຍນະຫົວມ່ວນຊັ້ນແຫຼະ ແລ້ວເວົ້າຢູ່ໃນຫ້ອງຮຽນ ເວົ້າໃນຄລາສຮຽນຫັ້ນນະ ແລ້ວແບບເຮັດໃຫ້ໝູ່ຄົນອື່ນຫັ້ນນະ ເຂົາເຈົ້າລຶ້ງເອີ້ນເຮົາແບບນັ້ນໄປນຳ ທັງທີ່ວ່າສິ່ງທີ່ຄວນເຮັດເນາະ ອາຈານບໍ່ຄວນຈະເມັນຊັນນັກຮຽນແບບນັ້ນ ມັນເຮັດໃຫ້ນັກຮຽນຮູ້ສຶກວ່າເສຍເຊວເອສຕີມ ແລະຕອນຍັງນ້ອຍຕອນນັ້ນນະ ແບບຟີລິງດາວແຮງ ດ້ວຍຄວາມວ່າບໍ່ມີວັກຊີນ ຂ້ອຍນະຫຼົບຜົມຕົວເອງຈົນຫົວທາງໜ້າຈົນຊິເລີດ ຍ້ອນວ່າຂ້ອຍຖືກເວົ້າໃຫ້ຈັ່ງຊັ້ນ ແລະທັງທີ່ຄວາມຈິງມັນເປັນຄວາມຜິດເຮົາບໍ່ ມັນເປັນຄວາມຜິດເຮົາເດ້ທີ່ເຮົາເກີດມາຈະແບບຜົມກູດ ເຮົາຊິແບບວ່າຕາກແດດແລ້ວໂຕດຳ ຫຼືອີ່ຫຍັງ whatever ມັນເຮັດໃຫ້ເຮົາແບບວ່າເສຍຄວາມໝັ້ນໃຈ ຈົນວ່າແບບເລີ່ມເປັນສາວ ເລີ່ມມີວັກຊີນປ້ອງກັນຕົວເອງແລ້ວ ຈຶ່ງຮູ້ວ່າແບບ ໂອເຄ ກູແບບງາມແລ້ວ ໂອເຄແລ້ວ ຊິວ່າຫຍັງກໍຢ່າ ຢ່າລະແມະ ຢ່າລະແມະ ຊີ້ນະ ມັນກໍເລີຍແບບບໍ່ແມ່ນທຸກຄົນທີ່ຈະຜ່ານມາໄດ້ເນາະ ກໍເລີຍຮູ້ສຶກວ່າແບບເຮົາບໍ່ຄວນຈະໄປຕັດສິນຫັ້ນນະ ເຖິງວ່າແບບເຂົາເຈົ້າຈະບໍ່ແມ່ນແບບທີ່ເຮົາມັກກໍຕາມແຕ່ຊີ້ນະ ກໍບໍ່ຄວນທີ່ຈະແບບວ່າຄົນນັ້ນງາມບໍ່ງາມ ມັນເປັນອີ່ຫຍັງທີ່ແບບເສຍເຊວແຮງ ເຮົາຄວນຈະແບບ ໂອເຄ ເຈົ້າບໍ່ງາມ ຖືກໃຈຂ້ອຍກໍຢ່າ ເກັບໄວ້ໃນໃຈ ບາງເທື່ອບາງຄຳເວົ້າເນາະ ບໍ່ມີປະໂຫຍດ ຮີດສິບ ມ້ຽນໄວ້. ວັນນີ້ຂ້ອຍກໍຢາກຖາມພວກເພິ່ນເນາະ ເຮົາຟັງລະມີຜົນກະທົບມີແນ່ນອນ ແລ້ວພວກເພິ່ນໃຊ້ຊີວິດແນວໃດ ຢູ່ອ້ອມຮອບກັບ beauty standard ຫຼືວ່າມາດຖານຂອງຄວາມງາມຂອງສັງຄົມນີ້ນະ ຄັນຊິເວົ້າກໍແມ່ນກ້າວຂ້າມຜ່ານໄດ້ແນວໃດປັດຈຸບັນນີ້ ຫຼືວ່າຍັງບໍ່ທັນຂ້າມຜ່ານເທື່ອ ຕອນນີ້ກໍຍັງ on the way ຢູ່? ຂໍແລກປ່ຽນຊະເນາະ ຂໍເວົ້າຕົວເອງ ສິ່ງທີ່ ຕອນຍັງນ້ອຍ ສິ່ງທີ່ເຮັດເອົາໂຕລອດ ທີ່ວ່າປຽບທຽບກັບເອື້ອຍວ່າຊັ້ນຊະເນາະ ອັນນີ້ແບບບໍ່ໂທດເອື້ອຍເດ້ເນາະ ເພາະວ່າລາວກະງາມຂອງລາວຢູ່ແລ້ວ ແຕ່ວ່າມີຫຼາຍໆຄົນເວົ້າວ່າ ເຮົາແບບຂີ້ຮ້າຍກ່ອນ ຂີ້ຮ້າຍກ່ອນ ເຮົາກໍເລີຍໄປໃນແນວຄົນລະເວເລີຍ ແບບຂ້ອຍຊິແບບເທ່ໃຫ້ມັນສຸດ ແບບຂ້ອຍບໍ່ງາມກໍຢ່າ ຂ້ອຍກໍແບບບໍ່ສົນໃຈ ຂ້ອຍບໍ່ແຕ່ງ ຂ້ອຍບໍ່ຫຍັງ ຂ້ອຍກໍແບບ ບໍ່ໄປແຄດຕະກໍຣີນັ້ນ ບໍ່ໄປໃນແຄດຕະກໍຣີນັ້ນ ຂ້ອຍກໍຈະໄປສາຍບູ ແບບສາຍເທ່ ແບບແຕ່ງໂຕແບບແນວໆ ແບບທອມບອຍ ອີ່ຫຍັງຊີ້ນະ ແຕ່ວ່າໃນໃຈເລິກໆເຮົາຫັ້ນນະ ກໍຍັງແບບຢາກງາມໃດ ບາງເທື່ອກໍຢາກຫວານແມ່ນບໍ່? ແຕ່ວ່າຢາກຫວານ ແຕ່ວ່າກັບກາຍເປັນວ່າເຮົາຕີກອບໃຫ້ຕົວເອງ ເຮົາຕ້ອງ ເຮົາຕ້ອງແບບ ເຈົ້າຕ້ອງເປັນໃນເວນີ້ເດີ ເຈົ້າຊິມາງາມ ເຈົ້າກໍແບບເປັນຟີລແບບວ່າ ແມ່ນບໍ່ວ່າ ເຮົາບໍ່ແມ່ນເວີຍຫັ້ນນະ ແຕ່ວ່າທີ່ວ່າຕົກຜະນຶກໄດ້ກໍຄືແບບເລີ່ມໃຫຍ່ມາ ເຮົາແບບ ຮຽນຮູ້ສັງຄົມ ແລ້ວກະພ້ອມທັງແບບຮັກຕົວເອງນະເນາະ. ຮຽນຮູ້ທີ່ຈະຮັກຕົວເອງ ແລ້ວກະ ເພິ່ນເອີ້ນວ່າສຶກສາ ອ່ານປຶ້ມບໍ ຫຼືວ່າຟັງພອດແຄສອີ່ຫຍັງທີ່ມັນເຮັດໃຫ້ເຮົາແບບມີຄວາມໝັ້ນໃຈໃນຕົວເອງ. ລະເຮົາກໍເລີຍແບບທະລຸຈາກກອບນັ້ນ ແລ້ວກໍບໍ່ເປັນຫຍັງ ເຮົາໝັ້ນໃຈໃນຕົວເອງ ເຮົາງາມໃນແບບຕົວເອງໄດ້. ແລ້ວກໍບວກກັບການລົງມືເຮັດນຳ ເຊັ່ນວ່າ ເຈົ້າຢາກເດີນແບບ ເຈົ້າກໍລອງໄປເບິ່ງແມ. ເຂົາເລືອກເຈົ້າກໍບໍ່ເປັນຫຍັງ ໄປແຄສຕິງ ສະແດງ ໄປປະກວດນາງງາມ ແບບເຮັດໃຫ້ມັນລົງມືເຮັດເລີຍຫັ້ນນະ. ແລ້ວກໍບວກກັບ ຖ້າການແຕ່ງໜ້າໄປພ້ອມ ການແນວໃດທີ່ເຮັດໃຫ້ເຮົາດູດີ ແບບບຸກຄະລິກພ້ອມຫັ້ນນະ. ບໍ່ແມ່ນພຽງແຕ່ວ່າອັນຮູບລັກພາຍນອກ ນຳ ເຮົາກໍໄດ້ສຶກສາເນາະ ໃນຫຼາຍໆອັນເນາະ ໃນອົງປະກອບຂອງມັນເນາະ. ແມ່ນໆ ກໍຄິດວ່າໂຕນັ້ນທີ່ວ່າເຮັດໃຫ້ເຮົາແບບກ້າວຂ້າມຜ່ານ ແລ້ວກໍບວກຈິດໃຈທີ່ແຂງແຮງກໍສຳຄັນ. ແມ່ນ. ສຳລັບເຂົາເນາະ ຂໍແຊໜ້ອຍໜຶ່ງ ອາດຈະມາອີກແອງເກິນໜຶ່ງ ກໍຄືວ່າ ຈະເປັນຄົນທີ່ນອກຈາກວ່າເຮົາຊິຕ້ອງໄດ້ເຂົ້າໃຈ ແລ້ວກະຍອມຮັບໃນສິ່ງທີ່ເຮົາ ຄວາມງາມຂອງເຮົາທີ່ເຮົາພໍໃຈເນາະ ກະແມ່ນການທີ່ວ່າເອົາຕົວເອງໄປຢູ່ໃນກຸ່ມທີ່ວ່າເຮົາຮູ້ສຶກວ່າອັນນີ້ເປັນກຸ່ມທີ່ເຮລຕີ ຫຼືວ່າເປັນກຸ່ມທີ່ວ່າບໍ່ທັອກຊິກ ຫຼືວ່າເປັນກຸ່ມທີ່ວ່າອາດຈະແບບບໍ່ໄດ້ແບບມີການວິຈານ ຫຼືວ່າການຈັດກັນ. ເຂົາຮູ້ສຶກວ່າມັນກະເປັນສ່ວນໜຶ່ງທີ່ສຳຄັນ ແບບຮູ້ສຶກວ່າແມ່ນທຸກຢ່າງມັນຕ້ອງເລີ່ມມາຈາກທາງໃນເນາະ ກໍຄືມາຈາກເຮົາເອງ ກໍຄືແມ່ນຕ້ອງແມ່ນເຮົາຫັ້ນແຫຼະທີ່ຍອມຮັບເຮົາຫັ້ນນະ. ແຕ່ວ່າຄັນໃຫ້ເຮົາລອງສັງເກດເບິ່ງອີກບາດໜຶ່ງຫັ້ນນະ ປັດໄຈພາຍນອກກໍເປັນອັນທີ່ວ່າສຳຄັນ. ກໍຄືກັນກັບການທີ່ວ່າເວລາເຮົາຢູ່ບ່ອນໃດທີ່ເຮົາຮູ້ສຶກບໍ່ມີຄຸນຄ່າ ເຮົາກໍອອກມາຈາກບ່ອນນັ້ນ. ເຮົາອາດຈະຍ້າຍໄປຢູ່ບ່ອນທີ່ວ່າເຮົາຮູ້ສຶກວ່າເຂົາເຈົ້າເຫັນຄຸນຄ່າເຮົາຫຼາຍກ່ອນ ຫຼືໄປສ້າງບ່ອນໃໝ່ທີ່ມີຄຸນຄ່າກໍໄດ້ ໄປສ້າງຄອມມູນິຕີຂອງເຮົາຫັ້ນນະ. ເຮົາຮູ້ສຶກວ່າໃນໂຕນັ້ນເນາະ ມັນຈະເປັນການທີ່ນອກຈາກວ່າເຮົາຊິໝັ້ນໃຈລະວ່າທຸກຢ່າງມັນຈະຂ້ອນຂ້າງທີ່ຈະບໍ່ລົບ ບໍ່ເນກາທີບເນາະ ມັນກໍເປັນການທີ່ວ່າພຸຊກັນ ຫຼືວ່າຍູ້ກັນໄປໃນທາງທີ່ແບບວ່າທີ່ດີ ຢ່າງຊີ້ນະ. ໃນກຸ່ມໝູ່ຂອງລິຕ້າເນາະ ອັນບາງເທື່ອຢູ່ນຳກັນຫັ້ນນະ ຈົນແບບວ່າຄືແບບຄືປອມຫັ້ນນະ ເພາະວ່າຍ້ອງກັນອີ່ຫຼີໃດ໋. ແບບເຫັນກັນຈັ່ງຊີ້ນະ ຕາຍ ຄືມາງາມແທ້ມື້ນີ້ນະ ຕາຍ ຂົນຕານະ ແບບຍ້ອງກັນແບບນີ້ຫັ້ນນະ ລົມກັນ ແຕ່ວ່າມັນເປັນການທີ່ແບບວ່າເປັນເລື່ອງທຳມະດາຂອງພວກເຂົາທີ່ລົມກັນແບບນັ້ນ. ບາງເທື່ອຄັນຄົນອື່ນກາຍມາກໍຊິເປັນປະມານແບບວ່າ ອີ່ຫຍັງຫັ້ນນະ ອີ່ຫຍັງຂອງພວກເຈົ້າຫັ້ນນະ ແລ້ວກໍແບບວ່າ ຕາຍ ພວກນີ້ຕ້ອງແບບເວົ້າໃຫ້ກັນແຫຼະ ອີ່ຫຍັງ ແຕ່ວ່າກໍຈະເປັນແບບນັ້ນ. ເຂົາກໍຄິດວ່າອັນນັ້ນກໍເປັນໜຶ່ງໃນສິ່ງທີ່ວ່າເຮັດໃຫ້ເຮົາຮູ້ສຶກວ່າມັນກໍຄົບງ່າຍ ແຕ່ວ່າທັງນີ້ທັງນັ້ນເນາະ ມັນກໍສຳຄັນຄືກັນທີ່ວ່າເຮົາກໍຈະຕ້ອງໄດ້ຮັບຮູ້ ແລ້ວກໍຍອມຮັບ ເວລາເຮົາໄປຢູ່ໃນສັງຄົມອື່ນທີ່ວ່າອາດຈະບໍ່ໄດ້ສະດວກສະບາຍ ຫຼືວ່າ comfortable ແບບນີ້ຈັ່ງຊີ້ນະ ແລ້ວເຮົາເອງກໍຈະຕ້ອງໄດ້ດຶງເອົາໂຕ inner ຫັ້ນແຫຼະມາໃຊ້ວ່າ ເຮົາຮູ້ລະວ່າເຮົາເຮັດຫຍັງຢູ່ ແລ້ວເຮົາແມ່ນໃຜ. ຕາມົນຄິດວ່າມັນຜິດບໍ່ສຳລັບຫຼາຍໆຄົນທີ່ວ່າຢາກປ່ຽນແປງຕົວເອງເນາະ? ຄືເມື່ອກີ້ລາວເວົ້າເລື່ອງຂອງການແບບວ່າເຮັດໃຫ້ຕົວເອງດີຂຶ້ນ ບາງເທື່ອມັນອາດຈະໄປກ່ຽວຂ້ອງກັບການທີ່ວ່າໄປເສີມເຕີມແຕ່ງ ແບບຄືມາລິຕ້າອາດຈະຢາກໄປເຮັດດັງ ຢາກໄປສີດປາກ ຫຼືວ່າແບບອາດຈະແບບວ່າຢາກເສີມນົມອີ່ຫຍັງຈັ່ງຊີ້ນະ. ໃນມຸມຂອງຕາມົນ ຕາມົນຄິດວ່າມັນຜິດບໍ່ ແລ້ວມັນເປັນການທີ່ວ່າເຮົາແບບ follow ຫຼືວ່າເຮົານຳຕາມ beauty standard ຫຼືບໍ່ ໃນຄວາມຄິດຂອງຕາມົນ? ສຳລັບຕາມົນເນາະ ຄິດວ່າກໍບໍ່ຜິດເນາະ ກໍເປັນສິດສ່ວນໂຕຂອງແຕ່ລະຄົນ. ແຕ່ວ່າທັງນີ້ທັງນັ້ນຫັ້ນນະ ຄືບາງຄົນທີ່ວ່າມັກໃນຮູບໜ້າຂອງຕົວເອງຢູ່ແລ້ວ ແຕ່ວ່າຍ້ອນວ່າ ອຸ້ຍ ອັນຝົນໄປເຕີມໃນຟິລເລີເນາະ ແຕ່ທັງທີ່ຝົນຫັ້ນແບບມັກ ບໍ່ໄດ້ຢາກ ຫຼືວ່າມັກຢູ່ແລ້ວ ແຕ່ວ່າຄືແບບເຮົາໄປຟັງຄຳຄົນອື່ນມາ ແລ້ວກາຍເປັນວ່າເຮົາຕ້ອງຢາກເຕີມເພື່ອຄົນອື່ນຫັ້ນນະ ໂຕນີ້ກໍຕ້ອງໄດ້ພິຈາລະນາຕື່ມ. ແມ່ນ ເພາະວ່າຄືແບບເລື່ອງເສີມ ແບບເສີມດັງບໍ່ ຫຼືວ່າເຮັດອີ່ຫຍັງ ແນ່ນອນມັນເປັນເລື່ອງສັນຍະກຳ ເລື່ອງໄດ້ຜ່າຕັດ ກໍຄືຖ້າເຮົາມີອີ່ຫຍັງມາແບບແປກປອມຢູ່ໃນຮ່າງກາຍ ແນ່ນອນມັນຕ້ອງມີ ເຂົາເອີ້ນວ່າ side effect ຢູ່ແລ້ວ ເອຟເຟັກບາງຢ່າງ. ສະນັ້ນເຮົາຕ້ອງໄດ້ສຶກສາ ສຶກສາດີໆ ແລ້ວກໍຕ້ອງຍອມຮັບນຳ. ຄືອັນນີ້ກໍຍັງແບບຍອມຮັບບໍ່ໄດ້ທີ່ຈະແບບມີອີ່ຫຍັງແບບຢູ່ໜ້າຕົວເອງເທື່ອຫັ້ນນະ. ກະຢາກເຮັດຢູ່ໃດ໋ ແບບຢາກເຮັດຢູ່ ແຕ່ວ່າເຮົາຄິດໄປຄິດມາ ບາງທີໜ້າສ່ຳນີ້ເຮົາກໍຮູ້ສຶກວ່າເຮົາກໍພໍໃຈແລ້ວນະ. ຖ້າວ່າພໍໃຈແລ້ວ ມັນກໍບໍ່ເປັນຫຍັງ ຖ້າເຮົາໝັ້ນໃຈ ແລ້ວກໍຮັກແບບໃນໜ້າຕົວເອງແລ້ວຫັ້ນນະ. ເພິ່ນເວົ້າເລື່ອງຂອງການຍອມຮັບ ແລ້ວເຂົາຄິດອອກອັນໜຶ່ງ ເພາະວ່າມີຄົນຮູ້ຈັກເນາະ ທີ່ວ່າລາວຫາກໍໄປເສີມດັງມາເນາະ ແລ້ວເຂົາກໍເລີຍໄປຖາມລາວກ່ຽວກັບເລື່ອງຂອງແບບການເສີມດັງຈັ່ງຊີ້ນະ. ແລ້ວລາວແຊກັບເຂົາ ລາວຖາມຄຳຖາມເຂົາວ່າ ຢາກເຮັດກໍເຮັດ ແຕ່ວ່າຕ້ອງຖາມຕົວເອງພ້ອມວ່າພ້ອມບໍ່ ພ້ອມແມ່ນນີ້ນະ ບໍ່ໄດ້ແມ່ນແຕ່ການປ່ຽນແປງຂອງເຂົາເນາະ ລະວ່າພ້ອມບໍ່ທີ່ວ່າຈະໄດ້ແບບໄດ້ຍິນຄອມເມັນຈາກຄົນອື່ນຕະຫຼອດເວລາ ທີ່ເຮົາອາດຈະຮູ້ສຶກບໍ່ສະບາຍໃຈເນາະ ເຖິງວ່າແບບຄືເຮົາລົມກັນນີ້ແຫຼະວ່າ ເອີຍ ເຮົາບໍ່ຈຳເປັນຕ້ອງແຄ ເພິ່ນກໍລອງຄິດພາບແບບວ່າ ເພິ່ນອາດຈະໃສ່ເສື້ອເກາະຢູ່ເນາະ ແລ້ວເຂົາເຈົ້າແບບວ່າຍິງທະນູມາໃສ່ເພິ່ນຫັ້ນນະ ກໍແມ່ນເນາະ ເສື້ອເກາະມັນບໍ່ເຂົ້າເສື້ອເກາະເນາະ ແຕ່ແບບເຂົາເຈົ້າຍິງ ຍິງ ຍິງມາຕະຫຼອດນະ ມັນກໍລຳຄານ ແມ່ນບໍ່? ແບບສົມມຸດວ່າຍ່າງຢູ່ແລ້ວກໍແບບຖືກຕຳ ຕຳ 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 ຕຳຈັ່ງຊີ້ນະ ມັນກໍເປັນສິ່ງທີ່ເຮົາຮູ້ສຶກວ່າ ເອົ້າ ແບບ leave me alone ແມ່ນບໍ່? ແຕ່ວ່າລາວກໍເລີຍແຊກັບເຂົາວ່າ ເພາະມັນຈະມີຄົນທີ່ ເປັນສິ່ງທີ່ເຮົາຫຼີກລ່ຽງບໍ່ໄດ້ ຄົນທີ່ແບບວ່າປະມານວ່າແບບວ່າ ເຮັດແລ້ວບັດນີ້ ຫຼືວ່າແບບວ່າ ວ່າມັນບໍ່ຄືນະ ບໍ່ເຮັດອາດຈະງາມກ່ອນ ຫຼືວ່າ ເອີຍ ເພິ່ນອາດຈະຕ້ອງໄປຕັດປີກບໍ ອີ່ຫຍັງຊີ້ນະ ກໍຈະມີຄົນມາເວົ້າຈັ່ງຊີ້ຕະຫຼອດ ແລ້ວກໍອາດຈະມີໃນຊ່ວງທີ່ວ່າຄົນຍ້ອງນຳ ອີ່ຫຍັງຈັ່ງຊີ້ນະ ກໍຄືວ່າເຮົາກໍຕ້ອງໄດ້ ອາດຈະໄດ້ຕຽມໃຈ ອີ່ຫຍັງປະມານນີ້ນຳ. ແມ່ນ ຕຽມໃຈທັງເລື່ອງ ເພິ່ນເອີ້ນວ່າເລື່ອງຄອມເມັນເນາະ ແລ້ວກໍຕຽມໃຈທັງເລື່ອງສຸຂະພາບນຳ ເພາະວ່າ ແມ່ນໆ ມັນຈະຢູ່ນຳເຮົາໄປຕະຫຼອດຊີວິດ ຫຼືອາດຈະແບບ ຕ້ອງໄດ້ສຶກສາຫັ້ນແຫຼະ ສຶກສາເນາະ ຕ້ອງໄດ້ສຶກສາດີໆ. ມັນຈະບໍ່ເປັນແຄ່ນັ້ນໃດ ກັບປັດໄຈອີກປັດໄຈໜຶ່ງກໍເລື່ອງຂອງເງິນເນາະ ເຮົາກໍບໍ່ຮູ້ວ່າເຮັດແລ້ວຊິບານປາຍໄປອີກບໍ່. ແມ່ນໆໆ ຊີ້ນະ ບາງເທື່ອແບບເຮົາຄິດວ່າເຮົາເຮັດສ່ຳນີ້ ບາງເທື່ອຮອດມື້ແທ້ມາອາດຈະມີການງົບບານປາຍ ເຮົາອາດຈະຕ້ອງໄດ້ລະວັງຫຼາຍໆເລື່ອງ. ເລືອກສະຖານທີ່ທີ່ວ່າເຮັດນຳເນາະ ວ່າແບບທີ່ວ່າຕາມົນເວົ້າເນາະ ກໍເປັນໜຶ່ງໃນຕົວຢ່າງທີ່ແບບດີເລີຍເນາະ ທີ່ວ່າມັນເປັນສິ່ງທີ່ເຮົາເຫັນໄດ້ຊັດວ່າ ການທີ່ວ່າຄວາມເຊື່ອມຕໍ່ຂອງທັງແບບມາດຖານຂອງສັງຄົມກ່ຽວກັບເລື່ອງຂອງຄວາມງາມເນາະ ກັບ mental health ເນາະ ມັນກ່ຽວຂ້ອງກັນຈັ່ງໃດ. ແນ່ນອນຢູ່ແລ້ວ ເມື່ອກີ້ທີ່ເຮົາຟັງ ເຮົາກໍພໍທີ່ວ່າຈະເຫັນພາບວ່າຄົນໜຶ່ງໆເນາະ ຊິມີການປ່ຽນແປງຕົວເອງ ແລ້ວກໍລວມທັງເປັນການປ່ຽນແປງທີ່ອາດຈະເປັນທັງການຕັດສິນໃຈຂອງຕົວເອງທີ່ບໍ່ໝັ້ນໃຈ ກັບເປັນການຕັດສິນໃຈຂອງຄົນອື່ນຈັ່ງຊີ້ເນາະ. ມັນກໍມີຄວາມກົດດັນອີ່ຫຍັງຫຼາຍໆຢ່າງ ບໍ່ວ່າຈະເປັນແບບ ເຮັດອອກມາແລ້ວຈະງາມບໍ່ ງາມແບບທີ່ເຮົາຢາກໄດ້ບໍ່ ຫຼືວ່າເຮັດອອກມາແລ້ວຈະງາມແບບທີ່ສັງຄົມຢາກໄດ້ແບບນັ້ນບໍ່ ຫຼືບາງເທື່ອ ຄັນຊິແມ່ນລິຕ້າເນາະ ແຮງອາດຈະຄິດວ່າເທຣນມັນຊິປ່ຽນໄປອີກບໍ່ວະ ອີ່ຫຍັງຊີ້ນະ. ສະນັ້ນແລ້ວມັນຫຼາຍຢ່າງ ອັນນີ້ກໍເປັນໜຶ່ງຕົວຢ່າງທີ່ດີ ແລ້ວເຮົາກໍຄິດວ່າຢາກຝາກທຸກໆຄົນຫັ້ນແຫຼະ ລວມທັງເຮົາເອງ ເຮົາກໍຕ້ອງຊ່ວຍຕົບໆກັນ ເບິ່ງກັນໄດ້ວ່າແບບວ່າ ຢ່າສູ່ໃຫ້ມາດຖານເນາະ ບໍ່ວ່າຈະເປັນຂອງຄົນອື່ນ ຫຼືວ່າຂອງສັງຄົມກຸ່ມໃຫຍ່ນີ້ນະ ມັນມາເຮັດໃຫ້ມັນມີຜົນກະທົບຕໍ່ກັບຈິດໃຈ ໂດຍສະເພາະບໍ່ວ່າຈະເປັນໃນເລື່ອງຂອງຄວາມໝັ້ນໃຈຂອງເຮົາ ໃນເລື່ອງຂອງການເຫັນຄຸນຄ່າຂອງຕົວເອງທີ່ມັນອາດຈະປ່ຽນໄປຂອງເຮົາ ໃຫ້ເຮົາແບບລະນຶກໄວ້ສະເໝີວ່າມັນມີຄວາມງາມທີ່ວ່າແຕກຕ່າງກັນເນາະ ອັນຢູ່ໃນສັງຄົມຂອງເຮົາເນາະ. ແລະອີກອັນໜຶ່ງ ອັນນີ້ຂໍຝາກສຳລັບ ໂດຍສະເພາະສຳລັບຄົນທີ່ວ່າມີ power ໃນມືເນາະ ຫຼືວ່າມີການສາມາດຕັດສິນໃຈໃນຫຼາຍໆຢ່າງ ບໍ່ວ່າຈະເປັນໃນວົງການບັນເທີງ ເລື່ອງຂອງວຽກງານເນາະ ເຮົາເຫັນເລື່ອງຂອງ HR ຫຍັງຊີ້ນະ ເຮົາຄິດວ່າ ເຮົາເຂົ້າໃຈເນາະວ່າທຸກຄົນມີ bias ຫຼືວ່າມີການລຳອຽງອັດຕະໂນມັດ ດ້ວຍຄວາມທີ່ເຮົາເປັນມະນຸດຫັ້ນນະ ບາງເທື່ອເຮົາເຫັນອີ່ຫຍັງທີ່ງາມໆແດ່ ບາງເທື່ອເຮົາກະ ມັນກະອັດຕະໂນມັດຄິດເປັນ ເຫັນເປັນອີ່ຫຍັງທີ່ດີໆເນາະ ແຕ່ວ່າເຮົາຢາກໃຫ້ຄຳນຶງ ຫຼືວ່າມີ awareness ໃນເລື່ອງນີ້ໃຫ້ຮູ້ວ່າ ການທີ່ວ່າຄົນອາດຈະໜ້າຕາດີແບບທີ່ເຈົ້າວ່າເປັນພິມນິຍົມ ກັບອີກຄົນໜຶ່ງອາດຈະບໍ່ໄດ້ fit in ຢູ່ໃນ standard ໂຕນັ້ນຫັ້ນນະ ເຮົາຍັງບໍ່ທັນສາມາດຕັດສິນຂະເຈົ້າໄດ້ 100% ວ່າຂະເຈົ້າສາມາດເຮັດສິ່ງນີ້ໄດ້ບໍ່ ກໍຄືວ່າລອຍນ້ຳໄດ້ບໍ່ຈັ່ງຊີ້ເນາະ ມັນກໍອາດຈະຕ້ອງໄດ້ມີການເສັງກັນແມ່ນບໍ່ ຫຼືວ່າອາດຈະມີການ ເອີ້ນວ່າຈັ່ງໃດ ທົດສອບ ຫຼືອີ່ຫຍັງຕ່າງໆ ທົດສອບ ໃນຫຼາຍໆຮູບແບບ ແມ່ນ ໃນຫຼາຍໆຮູບແບບ ແມ່ນ ເພິ່ນເອີ້ນວ່າ ຄືໃນເບື້ອງຂອງ interview ການສຳພາດວຽກ ອາດຈະບໍ່ໄດ້ພຽງແຕ່ interview ຢ່າງດຽວ ອາດຈະມີການເສັງເພີ່ມນຳເນາະ ການສະແດງຄວາມສາມາດໃນຮູບແບບອື່ນ ເຊັ່ນວ່າການເຮັດ assignment ບໍ່ ຫຼືວ່າຖ້າອອກແບບກໍໃຫ້ອອກແບບຢູ່ຫັ້ນເລີຍ ຈັ່ງຊີ້ເນາະ. ກໍຖືວ່າເອົາມາປະສົມກັນ ເຮົາບໍ່ໄດ້ຖິ້ມອັນໃດອັນໜຶ່ງ ແຕ່ວ່າອັນນີ້ເຮົາມີມາເພື່ອຫຍັງ? ມີມາເພື່ອທີ່ວ່າຄົນທີ່ວ່າມີອຳນາດໃນດ້ານນີ້ຫັ້ນນະ ຈະໄດ້ແບບວ່າລົດຄວາມລຳອຽງຫັ້ນນະ ຫຼາຍຂຶ້ນ ໂດຍ ຄິດວ່າມັນກໍຊິສາມາດປັບໃຊ້ໄດ້ໃນຫຼາຍໆວົງການເນາະ ແຕ່ວ່າທັງນີ້ທັງນັ້ນເຮົາກໍມີຄວາມເຂົ້າໃຈຄືກັນເນາະ ເພາະສົມມຸດວ່າຄືປະກວດນາງງາມຈັ່ງຊີ້ເນາະ ເຮົາກໍຮູ້ວ່າໜຶ່ງໃນ criteria ຫຼືວ່າໜຶ່ງໃນເກນກໍຈະແມ່ນແບບມີໜ້າຕາໃນຕາມທີ່ເຂົາເຈົ້າຮູ້ສຶກວ່າອັນນັ້ນເປັນພິມຂອງເຂົາເຈົ້າຈັ່ງຊີ້ເນາະ ແຕ່ວ່າເຮົາກໍເຫັນໃນຫຼາຍໆ beauty pageant ຫຼືວ່າແບບໃນຫຼາຍໆວົງການຂອງນາງງາມປັດຈຸບັນນີ້ ທີ່ວ່າເຂົາເຈົ້າກໍຈະມີການອີ່ຫຍັງເກາະ ຕອບຄຳຖາມແມ່ນບໍ່? ມັນກໍຈະມີເລີ່ມຫຼາຍຂຶ້ນຊີ້ເນາະ. ແມ່ນ ການຕອບຄຳຖາມ ການເດີນຈັ່ງຊີ້ ເບິ່ງໃນຫຼາຍໆ ຢ່າງ ອາດຈະເບິ່ງຫຼາຍໆຢ່າງ ບໍ່ແມ່ນແຕ່ວ່າຄົນນີ້ໜ້າງາມ ຫຸ່ນໄດ້ ບາງທີເຂົາອາດຈະເບິ່ງແບບເລື່ອງຂອງ performance ບໍ່ ເລື່ອງຂອງໄຫວພິບ ວ່າແບບສາມາດຕອບຄຳຖາມໄດ້ບໍ່ ເວລາທີ່ມັນເຈີຄຳຖາມ ເຈົ້າຊິ handle ແນວໃດ ຫຼືວ່າການເຮັດວຽກຮ່ວມກັນເປັນທີມຊີ້ນະ. ອັນສິ່ງທີ່ວ່າລິຕ້າເວົ້າມາເນາະ ກໍແມ່ນເປັນການສະຫຼຸບສອງອັນທີ່ວ່າ ທີ່ວ່າຈະເຮັດຈັ່ງໃດໃຫ້ສັງຄົມມັນດີຂຶ້ນເນາະ. ແມ່ນ ກະລວມທັງໂຕເຮົາ ເຮົາເອງກໍຈະຕ້ອງມີຄວາມຮັບຮູ້ ແລ້ວກະ ແມ່ນ ຈະຕ້ອງໄດ້ປ້ອງກັນຕົວເອງ ຄືເຮົາລົມກັນແລ້ວເນາະ. ແລ້ວກະອີກເບື້ອງໜຶ່ງ ຖ້າວ່າເຮົາໄດ້ແບບວ່າໄດ້ໃສ່ໝວກໃນການທີ່ວ່າຈະຕ້ອງໄດ້ຕັດສິນ ເຮົາກໍອາດຈະຕ້ອງໄດ້ຄຳນຶງເນາະ. ແມ່ນ ແລ້ວກະຝາກໄວ້ຕື່ມອີກອັນໜຶ່ງ ສຳລັບໃນໂຕເຮົາເອງວ່າຊັ້ນຊະ. ແນ່ນອນວ່າມາດຕະຖານຄວາມງາມຂອງເຮົາ ຂອງແຕ່ລະຄົນເນາະ ມີແຕກຕ່າງກັນ. ສະນັ້ນເນາະ ເຮົາບໍ່ໄປຈັດຄົນອື່ນວ່າຜູ້ນັ້ນບໍ່ງາມ ຜູ້ນີ້ບໍ່ງາມ ຫຼືວ່າໄປຕຳໜິແບບທີ່ແນວບໍ່ສ້າງສັນວ່າຊັ້ນຊະ. ແລະອີກຢ່າງໜຶ່ງກໍຄືເປັນກຳລັງໃຈໃຫ້ກັນແຫຼະເນາະ ເຫັນອັນເລື່ອງເລັກໆນ້ອຍໆ ເຊັ່ນວ່າ ອຸ້ຍ ມື້ນີ້ນ້ຳຝົນແຕ່ງໜ້າງາມເວີຍ ຈັ່ງຊີ້ ເຮົາກໍສາມາດຍ້ອງຍໍກັນໄດ້. ແມ່ນ ເຊັ່ນວ່າຢູ່ເຟສບຸກ ເພິ່ນໂພສຮູບງາມຈັ່ງຊີ້ເນາະ ເຮົາກໍສາມາດໄປຄອມເມັນ. ອັນນີ້ອີ່ຫຼີເດ້ເນາະ ຄືແບບວ່າເຮົາຍ້ອງມາຈາກໃຈອີ່ຫຼີ ກໍຄືສາມາດທີ່ວ່າຈະເຕີມພະລັງໃຫ້ກຳລັງໃຈ ແລ້ວກໍເຮັດໃຫ້ອີກຄົນໜຶ່ງໝັ້ນໃຈໄດ້ ສ້າງສັງຄົມໃຫ້ມັນດີຂຶ້ນເນາະ. ເພາະວ່າເຮົາໄດ້ຍິນມາຕະຫຼອດໃນເລື່ອງຂອງແບບວ່າຄອມເມັນລົບໆ ຈັ່ງຊີ້ນະ ລອງເບິ່ງດູເປັນຄອມເມັນບວກໆດູ. ແມ່ນ ແມ່ນ ເພື່ອບາງເທື່ອມັນເຮັດໃຫ້ແບບໃຈຟູຊີ້ ອຸ້ຍ ມື້ນີ້ແຕ່ງໂຕງາມເນາະ ຊຸດໜ້າຮັກເລີຍ ເລື່ອງເລັກໆນ້ອຍໆ ໜ້າຮັກ ເຂົາມັກຜົມເພິ່ນເດີຊີ້ນະ ກໍຈະເປັນອີ່ຫຍັງເລັກໆນ້ອຍໆ. ໂອເຄ ໃຫ້ນ້ຳຝົນຝາກຕື່ມ ແລ້ວຫຼັງຈາກນັ້ນໃຫ້ນ້ຳຝົນປິດເລີຍເນາະ. ສຸດທ້າຍເນາະ ເຮົາຈະຂໍຝາກເພຈກຳລັງໃຈ ສຳລັບຜູ້ໃດທີ່ຮູ້ສຶກວ່າການເດີນທາງໃນເລື່ອງຂອງ mental health ນີ້ມັນຍາກ ມັນລຳບາກ ກໍສາມາດທັກມາຫາພວກເຮົາໄດ້ ມາເດີນທາງໄປຫາ well-being ໄປນຳກັນ ຫຼືວ່າມື້ນີ້ຮູ້ສຶກບໍ່ໝັ້ນໃຈ ຂ້ອຍແບບຢາກລະບາຍ ລະບາຍມາໄດ້ ຫຼືວ່າມີຄວາມສຸກຢາກເລົ່າໃຫ້ໃຜສັກຄົນໜຶ່ງຟັງ ກໍສາມາດອິນບັອກເຂົ້າມາໄດ້ທີ່ເພຈກຳລັງໃຈ ເພາະພວກເຮົາກໍພ້ອມເດີນທາງໄປກັບທ່ານຢູ່ແລ້ວເນາະ. ສຸດທ້າຍເນາະ ເຮົາກໍສຸດທ້າຍອີກ ສຸດທ້າຍອີກເນາະ ສຸດທ້າຍຕະຫຼອດ ບາຍບາຍ ກໍຕ້ອງຂອບໃຈຕາມົນນຳແດ່ ຂອບໃຈເນາະ ຂອບໃຈເຂົາ ເຝົ້າແຕ່ໄປ ຂອບໃຈລາວແດ່ ຂອບໃຈຫຼາຍໆເນາະ ຂອບໃຈຝົນ ຂອບໃຈເລຕ້າເນາະ ທີ່ວ່າມາໃຫ້ເປັນແຂກຮັບເຊີນໃນມື້ນີ້ ຖືວ່າມື້ນີ້ມ່ວນກັນອີ່ຫຼີ ແລ້ວກະໄດ້ແລກປ່ຽນຂໍ້ມູນ ຫຼືວ່າຄວາມຮູ້ ຫຼືວ່າປະສົບການຂອງກັນແລະກັນເນາະ. ສະນັ້ນ ໃຜທີ່ວ່າຢາກປະສົບການ ມີປະສົບການເນາະ ຢາກທີ່ຈະແຊ ຫຼືວ່າຢາກເວົ້າອີ່ຫຍັງກໍເວົ້າໄດ້ຢູ່ໃນແຟນເພຈນີ້ເລີຍ. ໂດຍ ຄັນຊັ້ນກໍຊິໄດ້ລາຢ່າງເປັນທາງການ ລາ ລາ ລາເນາະ ບາຍບາຍ ບາຍບາຍ.